ພໍ່ແມ່ພີ່ນ້ອງປວງຊົນລາວທົ່ວປະເທດທີ່ເຄົາລົບນັບຖືຮັກແພງທັງຫຼາຍ, ສປປ ລາວ ຂອງພວກເຮົາຈະໄດ້ເປັນເຈົ້າພາບຈັດກອງປະຊຸມສຸດຍອດອາຊຽນຄັ້ງທີ 28 29 ແລະ ກອງປະຊຸມສຸດຍອດອື່ນໆ ທີ່ນະຄອນຫຼວງວຽງຈັນ ໃນວັນທີ 6 ເຖິງວັນທີ 8 ເດືອນກັນຍາ 2016 ນີ້. ທຸກສິ່ງທຸກຢ່າງພວກເຮົາໄດ້ກຽມພ້ອມໝົດແລ້ວ. ການເຂົ້າຮ່ວມກອງປະຊຸມສຸດຍອດ ຈະມີບັນດາປະມຸກລັດ ແລະ ຫົວໜ້າລັດຖະບານ ນຳພາຄະນະຜູ້ແທນເຂົ້າຮ່ວມເກືອບ 20 ປະເທດ ແລະ ປະເທດຈຳນວນໜຶ່ງກໍຈະໄດ້ຢ້ຽມຢາມເປັນທາງການຢູ່ ສປປ ລາວ ຂອງພວກເຮົາ. ມາຮອດປັດຈຸບັນນີ້ ປວງຊົນລາວເຮົາທຸກໆຄົນ ນັບທັງປະຊາຊົນນະຄອນຫຼວງວຽງຈັນ ໄດ້ກຽມພ້ອມຢ່າງຈົດຈ່ອ ເພື່ອຕ້ອນຮັບບັນດາປະມຸກລັດ ແລະ ຫົວໜ້າລັດຖະບານ ແລະ ຕ້ອນຮັບກອງປະຊຸມສຸດຍອດອາຊຽນຂອງພວກເຮົາແລ້ວ. ເມື່ອເປັນດັ່ງນັ້ນ, ຂ້າພະເຈົ້າຂໍເຊີນຊວນພໍ່ແມ່ພີ່ນ້ອງປວງຊົນລາວໃນທົ່ວປະເທດ, ໂດຍສະເພາະປວງຊົນລາວນະຄອນຫຼວງວຽງຈັນຂອງພວກເຮົາ, ຂໍໃຫ້ເປັນເຈົ້າພາບທີ່ດີ, ຕ້ອນຮັບແຂກໂດຍອັດທະຍາໄສໄມຕີອັນຈົບງາມ ຕາມຮີດຄອງປະເພນີຂອງຊາດລາວເຮົາ ແລະ ປະຊາຊົນລາວເຮົາດ້ວຍ.